າວນາງ ຖ້າມີຜູ້ບ່າວມັກເອົາຫຼືບໍ່? ເອົາ. ບໍ່ຕົວະບໍ່? ບໍ່ຕົວະ. ຜູ້ບ່າວອາຍຸປະມານ 40 50 ເອົາບໍ່? ເອົາເບິດ. ຄັນເຂົາທັກມາຮັບເດີ. ຮັບໄດ້. ຢ່າຕົວະໃດ໋ ເຂົາມັກ ເຂົາມັກອີ່ຫຼີໄດ໋ ຜູ້ໃຫຍ່ເຂົາມັກ ຄືເດັກນ້ອຍເຂົາມັກແລ້ວເຂົາເອົາໄດ໋. ໂດຍ. ເອົາເລີຍໄດ໋ ຢ່າຕົວະເຂົາເດີ. ບໍ່ ບໍ່ຕົວະ. ຕົວະບໍ່ໄດ້ໄດ໋. ແມ່ນໆ. ອີ່ຫຼີໄດ໋. ໂດຍ. ຢ່າຕົວະໃດ໋ ເຂົາມັກອີ່ຫຼີໄດ໋ ເຂົາບໍ່ໄດ້ຕົວະ ເຂົາມັກຄືມັກໄດ໋. ໂດຍ. ກາບສະບາຍດີ ຫຼື ສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຈະມາທ່ຽວເຮືອນສາວນາງພີ່ນ້ອງ. ນີ້ຄືນ້ຳຖ້ວມໜອງສາວນາງພີ່ນ້ອງ. ຝົນຕົກຄັ້ງໜຶ່ງນ້ຳຖ້ວມເລີຍພີ່ນ້ອງ. ໂອ້ຍ ງົວຄວາຍຂຶ້ນຂ້າງບົນໝົດເລີຍພີ່ນ້ອງ. ໂອ້ ສຸດຍອດ ສຸດຍອດພີ່ນ້ອງ. ຝົນຕົກສຸດຍອດ ປີນີ້ນ້ຳຖ້ວມພີ່ນ້ອງ. ບ້ານສາວນາງເຮືອນນີ້ ມີໜອງປາພີ່ນ້ອງ ຖ້ວມໝົດເລີຍພີ່ນ້ອງເອີຍ. ເຮັດຫຍັງບໍ່ໄດ້ແລ້ວຕອນນີ້ ນ້ຳຖ້ວມ ຄັນແຖກໍແທບຈະບໍ່ເຫັນພີ່ນ້ອງ. ໂອ້ ສຸດຍອດພີ່ນ້ອງ. ມື້ນີ້ ຕອນນີ້ກໍຈະໄປເບິ່ງສາວນາງກຳລັງເກືອໝູພີ່ນ້ອງ. ຜູ້ໃດສາວນາງ ໄປທັກທາຍສາວນາງ ເປັນຈັ່ງໃດ ເປີດໃຈໂສດ ເປັນຈັ່ງໃດ ມີຄູ່ຮັກ ມີຄູ່ຊີວິດຍັງພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປຄຸຍກັບສາວນາງກຳລັງເກືອໝູພີ່ນ້ອງ. ໄປເບິ່ງໄປຊົມນຳກັນເລີຍ ສາວນາງຊິຕອບຈັ່ງໃດພີ່ນ້ອງ. ໄປໃສສາວນາງ? ໄປເກືອໝູ. ໝູຢູ່ໃສ? ໝູຢູ່. ໂອ້ ໄປເບິ່ງສາວນາງເກືອໝູເນາະ. ໝູລູກນ້ອຍບໍ່ນີ້ນະ? ແມ່ນ. ປ້າ ໄປຈັກໝູ ໄປຈັກໝາບັດນີ້ ແຊວໆມາບັດນີ້. ສາວນາງເກືອໝູພີ່ນ້ອງ ມາເບິ່ງສາວນາງເກືອໝູ. ປ້າ ລູກມັນບໍ່ໄດ້ກິນບໍ່ນະ? ລູກມັນບໍ່ໄດ້ກິນ ລູກມັນຍັງບໍ່ໄດ້ກິນເຂົ້າ. ລູກມັນຍັງບໍ່ໄດ້ກິນເນາະ ຍັງນ້ອຍເນາະ. ໝູເຈົ້າເອງບໍ່ນີ້? ອໍ ໂຕ ໝູກໍຕຸ້ຍເນາະ ຂະໜາດໄດ້ລູກຍັງຕຸ້ຍຢູ່ເນາະ. ແມ່ນ. ລູກຈັກໂຕ? ແປດ. ແປດໂຕ. ເກົ້າໂຕມັນຕາຍ ຕາຍໂຕໜຶ່ງ. ແມ່ນ ກໍເຫຼືອແປດ. ຍັງເຫຼືອແປດ. ແມ່ນ. ຂາຍຈັກໂຕແຫຼະ? ຂາຍໂຕດຽວ. ຂາຍໂຕດຽວ. ຍັງເຈັດ. ຍັງເຈັດ. ແປດທັງແມ່ມັນ. ແມ່ນ. ແມ່ມັນບໍ່ຂາຍບໍ່? ແມ່ມັນກໍຂາຍ. ທັງໝາທັງໝູບັດນີ້ ທັງໄກ່ ຍັງບໍ່ມີເປັດ ບໍ່ມີເປັດບໍ່ໃນເຮືອນນີ້ນະ? ບໍ່ມີ ມີແຕ່ໄກ່ ໝາ. ເອົ້າ ລູກມັນບໍ່ມາກິນເນາະ. ໂອ້ ລູກມັນພີ່ນ້ອງເອີຍ ລູກໝູ ຢູ່ຫຼິ້ນຢູ່ພຸ້ນເນາະ ລູກມັນພຸ້ນ ມີແຕ່ງາມໆ ລູກໝູເນາະ. ເອີ້ນໂນ່ນນາງຫັ້ນມາ. ໄປໄລ່ນາງໜ້ອຍ ໄປໄລ່ໄວ້ໃຫ້ມັນມານີ້ໄວ້ ໄປໄລ່ປະ ໃຫ້ມັນມານີ້ ໄລ່ໃຫ້ມັນມາກິນຫຳນີ້. ໝູໂຕດຽວນີ້ກໍເປືອງຫຳຫຼາຍເຕີບນັ້ນນະນາງເນາະ. ຫຼາຍເຕີບຢູ່. ມີສອງໂຕແລ້ວໄດ໋ ເຂົາຊື້ມາ. ຮະ? ເຂົາຊື້ມາແລ້ວມີ ຊື້ໝູນະ. ບໍ່ນະ ບໍ່ຢາກໄດ້ຄົນ ບໍ່ຢາກໄດ້ຜູ້ມາລ້ຽງໝູຊ່ອຍບໍ່? ຢາກໄດ້ຢູ່ ແຕ່ບໍ່ມີຄົນເອົາ. ບໍ່ ສົມມຸດວ່າມີນີ້ເອົາຢູ່ບໍ່? ເອົາ. ລູກໝູພຸ້ນ ວ້າ ລູກໝູລະມີແຕ່ງາມໆ ພີ່ນ້ອງພຸ້ນ. ໃສໝົດ ຄືມີສີ່ໂຕນະ? ຢູ່ໃນສວນ ຢູ່ໃນສວນພຸ້ນບໍ່? ວ້າ ມີແຕ່ດຳປອດເນາະນາງ. ແມ່ມັນດ່າງ ຄືລູກມັນດຳປອດເນາະ. ໂອ້ ມີແຕ່ດຳປອດພີ່ນ້ອງເອີຍ ໝູສາວນາງນີ້ ດຳປອດຄືແມ່ມັນເນາະ ຄືປອດຄືເຈົ້າຂອງເນາະ. ໂອ້ເດ້ ນີ້ທາງນີ້ແປດໂຕ ທາງນີ້ສີ່ເນາະ. ເອົາ ທາງນີ້ຄືບໍ່ໄດ້ດຳປອດ ດຳປອດໄປແຕ່ດຳປອດນີ້. ມັນແບ່ງກັນໄປໝູ. ທາງນີ້ສີ່ພີ່ນ້ອງເອີຍ ທາງນີ້ສີ່ພີ່. ໂອ້ ປ້າ ລູກມີແຕ່ງາມໆ ພີ່ນ້ອງ ທັງລູກໝູທັງລູກຄົນບັດນີ້. ໂອ້ ປ້າ ໃສ່ນ້ຳຫຼາຍບັດນີ້ ເຫຼືອແຕ່ນ້ຳ ບໍ່ມີຕອນບັດນີ້. ໝູກໍມັກກິນແຕ່ຕອນເນາະ ພຸ້ນນະ. ໂອ້ ໂອ້ ສາວນາງໂສດ ໂສດ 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 ໂສດຊົ່ວຄາວ. ອັນຫຍັງໂສດຊົ່ວຄາວ? ໂອ້ ໂສດຫຼາຍປີນີ້ວ່າຊົ່ວຄາວ. ບໍ່ຢາກ ບໍ່ຢາກ ໂສດຊົ່ວຄາວກໍມີນະ ສາວນາງ. ເອົ້າ ມາຫຍັງ ມານັ່ງ ມາຫຍັງແຮນໂກກອັນນັ້ນວະ? ໝູບໍ່ແຮນ? ໄປມັດຫັ້ນບໍ່? ມັນແຮນກິນບໍ່ນະ? ແຮນກິນ ບໍ່ມີໄດ້ກິນ. ໂອ້ໂຫ ມັນແຮນກິນ ກົກງິ້ວເກືອບຫັກເລີຍພີ່ນ້ອງ. ພິລຶກນີ້ ສາວນາງເກືອໝູ. ໂສດຊົ່ວຄາວ ໂສດເມຍເພີ. ໂສດເມຍເພີ ໂສດຜົວປະ ຫຼືປະຜົວວະນາງ? ຜົວປະ. ຜົວປະ ຫຼືເຈົ້າປະຜົວ? ຜົວປະ. ເວົ້າ ເຂົາໄປປະເຮົາເນາະ ເຮົາບໍ່ໄດ້ໄປ. ວ່າເດີ ແມ່ນເຈົ້າໄລ່ເຂົາໜີບໍ່? ເຂົາໄປເຂົາເອງບໍ່? ເຂົາເມືອເຮືອນເຂົາເອງ ແລ້ວເຂົາບໍ່ມາເລີຍ. ໝົດຮັກ ໝົດຮັກ ແລະໝົດໃຈ. ກໍພຸ້ນນະ ລູກໝູລະມີແຕ່ງາມໆ ພີ່ນ້ອງ. ອັນນີ້ເປັນຕົວນັ້ນຄືແມ່ມັນຫັ້ນເດ້. ປ້າ ຖືກເລກນີ້ປີ້ງເນາະນາງເນາະ ຊື້ປີ້ງເນາະ ເຮັດໝູປີ້ງເນາະ ເຮັດໝູປີ້ງຄັກແລ້ວນະ. ໂອ້ ສາວນາງເກືອໝູ ພີ່ນ້ອງເອີຍ ໝູລະໄດ້ລູກນ້ອຍ ລູກແປດໂຕ ແປດໂຕນະ ໂຕລະພັນນະ 8000 ແລ້ວນະນາງ ຄຸ້ມເດ້ເນາະ ລ້ຽງໝູເນາະ ໂຕລະພັນເນາະ ແປດໂຕກໍ 8000 ນະ ຄຸ້ມຄ່າເດ້. ວ່າໃຫ້ເຮົາໂຕໜຶ່ງເນາະ ໂຕແມ່ດຳປອດຫັ້ນເດີ ເຮົາກໍຢາກລ້ຽງຄືກັນ. ຄຸ້ມຄ່າເດ້ເນາະ ລ້ຽງໝູເນາະນາງ ມັນຂາຍໂຕໜຶ່ງໃນ 8000 ນີ້ ບໍ່ນັບລາຄາແມ່ມັນເນາະ ແມ່ມັນກໍ ແມ່ມັນບໍ່ເກີນຊ່ຳນີ້ນະ ໄດ້ບໍ່ໂຕ 5000 5-6 ພັນໄປແລ້ວເນາະ ແມ່ເນາະ ແມ່ໃຫຍ່ເນາະ. ແມ່ໃຫຍ່ ຂາຍທັງໝູ ຂາຍທັງຄົນ. ແມ່ນ ຂາຍທັງຄົນ ຂາຍໝູ ຂາຍເລ ຂາຍເລ ໃສ່ງົວຄວາຍເຂົ້າຄອກມັນບໍ່ນາງ? ເຂົ້າມາແລ້ວບໍ່? ແມ່ນ. ງົວເຈົ້າເດ້ຊະ? ງົວຂ້ອຍກໍຂຶ້ນແລ້ວ. ເຂົ້າມາແລ້ວບໍ່? ແມ່ນ ງົວຂ້ອຍສາມໂຕ. ມາ ສາວນາງເກືອໝູໂສດຄືເກົ່າ. ມື້ນີ້ມີຄົນມາຫາບໍ່ມື້ນີ້ເນາະ? ຄືວ່າຍ່າງຄັກແທ້ມື້ນີ້. ໂອ້ ມີຜູ້ບ່າວທາງໄກມາຢ້ຽມກໍຍ່າງຄັກແລ້ວ ພຸ້ນ. ແນວຄົນມີສະເໜ່ ຢູ່ໃສເຂົາກໍມາຫາເນາະ. ໂອ້ຍ ອິດສາຄົນເດ້ເນາະ. ຄົນດວງດີນັກຂີ່ກໍໄດ້ພໍເຮັດບໍ່? ຄົນດວງດີຍ່າງໄປຂີ່ກໍພໍເຮັດ ຄືເພິ່ນວ່າເນາະ. ປ້າ ວ່າສະນາງນ້ຳສ້າງເປັນຈັ່ງໃດສະນາງ? ຂຸ່ນແລ້ວເນາະ. ຂຸ່ນແລ້ວ ຝົນຕົກເນາະ ກິນບໍ່ໄດ້ແລ້ວ. ຕາຍແລ້ວ ເຈົ້າຢ່າກິນເດີ ນ້ຳໂພຍໃສ່ເຂົ້າໃສ່ ໂພຍແລ້ວ ເຊົາໆໆ ຢ່າໄປກິນເດີນ້ຳນີ້ ຄັນກິນກໍຕົ້ມເດີ ຕົ້ມເອົາ. ອໍ ລູກສາວ ລູກສາວກໍຄືແມ່ ອີກຈັກ 4-5 ປີກໍໄດ້ລູກເຂີຍແລ້ວນະນາງ. ອັນນີ້ໄດ້ເຮືອນເຈົ້າເອງເນາະນາງ? ແມ່ນ ເຮືອນຂ້ອຍເອງ. ເສົາໄມ້ດູ່ບໍ່ນີ້ຫະ? ເສົາມີແຕ່ງາມໆ ໄມ້ດູ່ ໄມ້ດູ່ ໂອ້ຍ ເບິ່ງໃສ່ໄມ້ກໍຮູ້. ເສົາສີ່ຫຼ່ຽມໄມ້ດູ່. ບໍ່ຢາກຖາມ. ເຮືອນຊາວນາງອັນນີ້ ບ້ານຊາວນາງນີ້ມີສອງຫຼັງຄາເຮືອນມາຫຍັງ? ອັນນີ້ບ້ານຊາວນາງນີ້ ອອກມາຈາກບ້ານຄຳແຄນ ພີ່ນ້ອງ ມາຢູ່ນີ້ ມາຢູ່ໃນຖຽງນາເລີຍ ນອນຢູ່ນາເລີຍ ບໍ່ໄດ້ເມືອເຮືອນເນາະນາງ. ແມ່ນ. ນອນຢູ່ນາເປັນໝູ່ບ້ານໜຶ່ງອີກເນາະ. ແມ່ນ. ມີສາມຫຼັງຄາເນາະ ຫັ້ນເດ້ ສາມຫຼັງຄາ ເຮືອນປູນເນາະ ຕອນນັ້ນເນາະ. ເຮືອນປູນເປັນເຮືອນໃຜນັ້ນນະ? ເຮືອນເດັ່ນຄືເປັນເຮືອນອ້າຍ. ເຮືອນອ້າຍບໍ່? ແມ່ນ. ອັນນີ້ເຮືອນອ້າຍ ອັນນີ້ເຮືອນພໍ່ແມ່ເນາະ. ເຮືອນພໍ່ແມ່. ອັນນີ້ເຮືອນເຈົ້າເອງວະນັ້ນນີ້? ເຮືອນຂ້ອຍເອງ. ໂອ້ ສະນາງກໍມີເຮືອນເພິ່ນເອງນັ້ນນີ້. ສະນາງກໍໄດ້ເຮັດເຮືອນຊ່ຳນີ້ກໍເຕີບໜຶ່ງແລ້ວ ສະນາງໄດ້ເຮືອນຫຼັງຕົວນີ້ເນາະ. ພຸ້ນນະ ເບິ່ງໝູໝາເປັດໄກ່ກໍຫຼາຍ ຫຼາຍ ງົວຄວາຍລາວກໍຫຼາຍ. ບໍ່ມີຄວາຍພີ່ນ້ອງ ມີແຕ່ງົວ. ໄປເບິ່ງງົວຊາວນາງ. ປ້າໂທ້ ໄປເບິ່ງໜອງນ້ຳພີ່ນ້ອງ ໄປເບິ່ງໜອງຊາວນາງ. ຝົນຕົກທີດຽວເຕັມເລີຍ ນ້ຳຂຶ້ນຫຼາຍຫັ້ນນະ. ນ້ຳຫຼາຍໂພດ. ໂອ້ ໄປເບິ່ງນ້ຳ ຝົນດິນຊຶມ ນ້ຳ ໂອ້ ຫຼາຍເນາະ. ນ້ຳກໍນ້ຳທີ່ຫຼາຍ. ໂອ້ ງົວນີ້ເຮືອນບໍ່ນີ້ນະ? ແມ່ນ. ຄືຫຼາຍແທ້ງົວນີ້. ປ້າ ຖືກເລກຊື້ໄປເຜົານະຈັກໂຕໜຶ່ງນີ້. ຊື້ເອົາໂລດ. ເຮັດປາເຜົາ ເອົາເຮັດປາເຜົາ ເຮັດງົວຍ່າງ ປັບ ເຮັດງົວເຜົາເນາະ ເຮັດງົວເຜົາ. ອ້າວ ໝາກພິກນີ້ຕາຍແລ້ວນີ້ເນາະນາງ. ຕາຍແລ້ວ ນ້ຳຖ້ວມ ນ້ຳຖ້ວມນັ້ນຍັງງາມຢູ່ເນາະ. ປ້າ ພິກຊາວນາ. ນ້ຳຖ້ວມເຮືອນແລ້ວ. ນ້ຳຖ້ວມບໍ່? ວ່າບັດຍາມຝົນຕົກລິນມັນບໍ່ຖ້ວມບໍ່ເຮືອນນະ? ຖ້ວມ. ຖ້ວມບໍ່ບ້ານນີ້? ແມ່ນ. ປ້າ ຖ້ວມເລີຍເນາະ ນ້ຳມັນຂຶ້ນເນາະ ລົ້ນມາແລ້ວຂັນເນາະນາງ. ຂຶ້ນແມ່ນ ຂຶ້ນທົ່ວເບິດ. ໂອ້ ນີ້ຄືນາສາວນາງພີ່ນ້ອງ ຝົນຕົກມື້ວານນີ້ເນາະ. ໂດຍ. ຝົນຕົກມື້ວານນີ້ນ້ຳຖ້ວມໝົດເລີຍ. ນ້ຳຖ້ວມໝົດແລ້ວ. ຖ້ວມໝົດທີບ. ມີບໍ່ປານາງນີ້? ມີປາ. ມີກໍບໍ່ຫຼາຍເນາະ. ມີປາຫຼາຍໆ ເຈົ້າບໍ່ເມືອເອົາເນາະ ຕອນນັ້ນນຳ. ປາມາແຕ່ໃສ? ປາມາແຕ່ນ້ຳ. ປາຄືຂາຍໝົດແລ້ວຕອນນັ້ນ. ຂາຍເບິດແລ້ວເຈົ້າ. ພວກປາວ່າບ່ອນຜູ້ບູດໆ ມີແຕ່ປາຄໍໃຫຍ່. ບໍ່ ປາຄໍໃຫຍ່ ໄດ້ປາຄໍໃຫຍ່ຕົວດຽວຫວາ. ໄດ້ປາຄໍນ້ອຍຫັ້ນສີ່ໂຕ. ກໍສາວນາງອ້ວນເລີຍນີ້. ໂຊເດີ. ອ້ວນຈົນພຸງອອກ. ອ້ວນເລີຍຈົນມີພຸງ ໃນຕະກີ້ເດ້ ພຸງກໍບໍ່ມີ. ໂທ້ ຈົນວ່າເບິ່ນ ມີຮອດພຸງສາວນາງ ຕະກີ້ເດ້ ພຸງແວບເນາະ. ແມ່ນ ໆ. ດຽວນີ້ກິນເຂົ້າແຊບ ນາງຈັ່ງອ້ວນບໍ່? ແມ່ນ. ກິນເຂົ້າແຊບນອນຫຼັບເນາະ. ໂດຍ. ໂອ້ຍ ເສຍແຕ່ບໍ່ມີ. ເອົາໄປເບິດເອົາເລີຍນະ. ໂອ້ ມານາງ ພາສາລາວເທິງເຂົາວ່າອາບນ້ຳເຂົາວ່າຈັ່ງໃດ? ເບິດເອົາ. ເບິດເອົາ ເບິດເອົາ ອັນນີ້ເດ້.